ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳສຸພາສິດທີ່ວ່າ ຄົບຄົນດີມີສີແກ່ຕົວ, ຄົບຄົນຊົ່ວພາຕົວໝົ່ນໝອງ. ໃນການດຳລົງຊີວິດຂອງຄົນເຮົາ ມັນຂຶ້ນກັບສະພາບແວດລ້ອມ, ແຕ່ມັນກໍປ່ຽນແປງໄປຕາມກາລະ, ຕາມການກະທຳຂອງແຕ່ລະບຸກຄົນ. ເຊິ່ງເຖົ້າແກ່ບູຮານໄດ້ຕັກເຕືອນສັ່ງສອນລູກຫຼານຂອງຕົນໃຫ້ມີສະຕິລະວັງຕົວ ໃນການທີ່ຈະຄົບຄ້າສະມາຄົມ, ສະໜິດສະໜົມກັບໝູ່ເພື່ອນຫຼາຍສະຫາຍ, ດັ່ງຄຳສຸພາສິດບູຮານລາວໄດ້ກ່າວໄວ້ວ່າ ຄົບຄົນດີມີສີແກ່ຕົວ, ຄົບຄົນຊົ່ວພາຕົວໝົ່ນໝອງ. ມວນມະນຸດທີ່ດຳລົງຊີວິດຢູ່ຮ່ວມກັນນັ້ນ ໃນການພົວພັນຊ່ວຍເຫຼືອເຊິ່ງກັນແລະກັນທາງດ້ານວັດຖຸ ແລະ ຈິດໃຈ, ການແລກປ່ຽນຄວາມຄິດຄວາມເຫັນລະຫວ່າງຄົນດ້ວຍກັນ ຈຶ່ງກາຍເປັນສິ່ງທີ່ຄົນເຮົາທຸກຄົນບໍ່ສາມາດປະຕິເສດໄດ້. ຄວາມຜູກພັນ, ຄວາມຮັກແພງຂອງຄົນເຮົາຈະບໍ່ຢຸດເຊົາ ຫຼື ຈຳກັດຢູ່ໃນຂອບເຂດຂອງຄອບຄົວເຊື້ອສາຍວົງຕະກຸນເທົ່ານັ້ນ. ແນ່ນອນມັນຈະຕ້ອງແຜ່ຂະຫຍາຍກວ້າງອອກໄປຕາມການເຄື່ອນໄຫວຊີວິດຂອງໃຜລາວ. ແຕ່ເຖິງຢ່າງໃດກໍຕາມ, ສັງຄົມໜຶ່ງໆກໍລ້ວນແຕ່ມີຄົນດີ ແລະ ຄົນບໍ່ດີປະປົນຢູ່ນຳ. ແຕ່ວ່າຄົນດີນັ້ນແມ່ນຄົນທີ່ມີແນວຄິດ ແລະ ການກະທຳທີ່ຖືກຕ້ອງ, ມີວິທີການດຳລົງຊີວິດທີ່ປອດໃສຂາວສະອາດ, ຮູ້ປະພຶດປະຕິບັດຕົນ ຫຼື ເຄື່ອນໄຫວໄປມາຖືກຕ້ອງຕາມລະບຽບກົດໝາຍ, ຖືກຕ້ອງຕາມຮີດຄອງປະເພນີຂອງບ້ານເມືອງ, ອັນນຳມາເຊິ່ງຄວາມຮັກແພງ, ຄວາມໄວ້ເນື້ອເຊື່ອໃຈຈາກໝູ່ຄູ່ ກໍຄືຄົນທີ່ຢູ່ອ້ອມຂ້າງ. ດັ່ງນັ້ນ, ຖ້າພວກເຮົາຫາກໄດ້ໃກ້ຊິດສະໜິດຕິດພັນ ຫຼື ພົບປະກັບຄົນດີແລ້ວ, ຊີວິດຂອງຄົນເຮົາກໍຈະກ້າວໄປຕາມເສັ້ນທາງທີ່ສົດໃສ ແລະ ດີງາມ ຄືກັບເຂົາເຈົ້າ, ເຊັ່ນວ່າ ຢູ່ໃນໂຮງຮຽນ ຫຼື ຫ້ອງຮຽນ, ຖ້າພວກເຮົາຫາກພົວພັນສະໜິດສະໜົມກັບໝູ່ເພື່ອນຜູ້ທີ່ມີລະບຽບວິໄນດີ, ມັກຄົ້ນຄວ້າຮ່ຳຮຽນ, ຮຽນເກັ່ງ, ເຂົາເຈົ້າກໍຈະພາປະພຶດປະຕິບັດໄປໃນທາງທີ່ຖືກຕ້ອງ, ພາພວກເຮົາຄົ້ນຄວ້າຮ່ຳຮຽນເພື່ອຊອກສະແຫວງຫາຄວາມສະຫຼາດຫຼັກແຫຼມໃສ່ຕົນເອງ. ໃນທີ່ສຸດພວກເຮົາກໍຈະກາຍເປັນນັກຮຽນດີຮຽນເກັ່ງ, ເປັນລູກສິດທີ່ດີຂອງຄູອາຈານ, ເປັນລູກກະຕັນຍູຂອງພໍ່ແມ່, ກາຍເປັນພົນລະເມືອງດີທີ່ມີກຽດສັກສີຢູ່ໃນສັງຄົມ. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນ ແມ່ນຍັງບໍ່ທັນຄົບຖ້ວນ. ໃນສັງຄົມໜຶ່ງໆ ຈະມີຄົນດີເປັນຈຳນວນຫຼວງຫຼາຍແລ້ວ, ແຕ່ກໍບໍ່ສາມາດປາສະຈາກໄປໄດ້ຄົນອີກຈຳນວນໜຶ່ງທີ່ທຳຕົວເປັນຄົນບໍ່ດີ, ບໍ່ແຕກຕ່າງຫຍັງກັບຕົ້ນໝາກໄມ້ຕົ້ນໜຶ່ງທີ່ມີໝາກຕຶງເຕັມເຊາະໃສ່ເປັນຈຳນວນຫຼວງຫຼາຍ. ໃນນັ້ນກໍຍັງມີໝາກໄມ້ບາງໜ່ວຍຫ່ຽວແຫ້ງແມງກິນປະປົນຢູ່. ຖ້າທຽບໃສ່ສັງຄົມມະນຸດເຮົາແລ້ວເຊັ່ນດຽວກັນ, ບໍ່ມີສັງຄົມໃດຈະມີຄົນດີທັງໝົດ, ເພາະວ່າຍັງມີກຸ່ມຄົນຈຳນວນໜຶ່ງທີ່ຍັງປະພຶດຕົນເປັນຄົນຊົ່ວຊ້າຕ່ຳຊ້າ, ເຊິ່ງສ້າງຄວາມຫຍຸ້ງຍາກສັບສົນແກ່ໝູ່ເພື່ອນ ກໍຄືສັງຄົມ. ຄົນຈຳນວນນີ້ຄືກັບເສດວັດຖຸທີ່ຮົກເຮື້ອເນົ່າເໝັນເປັນພິດຕໍ່ກັບສະພາບແວດລ້ອມ. ເພາະສະນັ້ນ, ຖ້າພວກເຮົາຫາກໄປໃກ້ຊິດຕິດພັນກຸ່ມຄົນຈຳນວນນີ້, ຊີວິດອັນມີຄຸນຄ່າຂອງຄວາມເປັນມະນຸດຂອງພວກເຮົາ ຈະລົງສູ່ເຫວເລິກແຫ່ງຄວາມມືດມົນ. ໃນຊີວິດຕົວຈິງກໍຫາກເປັນແນວນັ້ນແທ້. ສົມມຸດວ່າຖ້າພວກເຮົາຫາກໄປກິ້ງເກືອກລີເລືອຕິດພັນກັບໝູ່ເພື່ອນນັກຮຽນທີ່ເປັນຄົນບໍ່ປະຕິບັດຕາມລະບຽບວິໄນຂອງໂຮງຮຽນ, ຂີ້ຄ້ານມັກງ່າຍ, ບໍ່ມັກຄົ້ນຄວ້າຮ່ຳຮຽນ, ຂີ້ລັກມັກປຸ້ນ, ຜົນສຸດທ້າຍກໍຈະໄດ້ຮັບຄວາມລັງກຽດຈາກໝູ່ເພື່ອນທັງຫຼາຍ, ຈາກພໍ່ແມ່ກໍຄືຄູບາອາຈານ, ກາຍເປັນຄົນທີ່ມີໂທດກຳ ແລະ ບໍ່ມີຄຸນຄ່າໃດໆທັງສິ້ນ. ດັ່ງຄຳສຸພາສິດໄດ້ກ່າວໄວ້ວ່າ, ພົບຄົນຜ່ານ, ຜ່ານພາໄປຫາຜິດ. ສະນັ້ນຈຶ່ງສາມາດເວົ້າໄດ້ວ່າ, ສະພາບແວດລ້ອມອ້ອມຂ້າງພວກເຮົາກໍມີອັນດີ ແລະ ອັນບໍ່ດີສົ່ງຜົນສະທ້ອນຕໍ່ແນວຄິດການກະທຳຂອງພວກເຮົາ. ດັ່ງນັ້ນ, ກ່ອນທີ່ເຮົາຈະໄປໃກ້ຊິດຕິດແທດກັບບຸກຄົນຜູ້ໜຶ່ງ, ເຮົາຄວນຄຳນຶງເຖິງວ່າເຂົາເຈົ້າເປັນຄົນແນວໃດ, ມີປະຫວັດຄວາມເປັນມາແນວໃດ, ເຮົາຈະພົວພັນໃກ້ຊິດເພື່ອຈຸດປະສົງອັນໃດ. ເມື່ອສັງເກດຮູ້ແລ້ວວ່າເຂົາເປັນຄົນດີແລ້ວ, ເຮົາຈຶ່ງເຂົ້າໄປໃກ້ຊິດສະໜິດສະໜົມ. ເຮັດແນວນີ້ເລື້ອຍໆ, ເຮົາຈຶ່ງຈະສາມາດນຳເອົາຊີວິດຂອງເຮົາອອກໄປຈາກພິດໄພຂອງຄວາມຊົ່ວຊ້າລາມົກ, ແລ້ວກໍກາຍເປັນຄົນດີມີກຽດສັກສີສູງສົ່ງໃນສັງຄົມ. ດັ່ງຄຳເວົ້າທີ່ວ່າ, ທຳດີໄດ້ດີ. ນັ້ນກໍສະແດງໃຫ້ພວກເຮົາເຫັນວ່າ ຈະຢູ່ໃນສະພາບແວດລ້ອມສັງຄົມໃດກໍຕາມ, ຖ້າພວກເຮົາຫາກມີສະຕິລະວັງຕົວ, ມີຫຼັກໝັ້ນດີ, ປະພຶດປະຕິບັດຕົນໄປໃນທາງທີ່ຖືກຕ້ອງ, ຈົບງາມ ກໍຈະເຮັດໃຫ້ບາດກ້າວໄປສູ່ເສັ້ນທາງທີ່ເຫຼື້ອມໃສງົດງາມ ແລະ ກໍກາຍເປັນບຸກຄົນທີ່ມີຄຸນຄ່າອັນສູງສົ່ງໃຫ້ແກ່ສັງຄົມ ແລະ ປະເທດຊາດ. ຈາກການອະທິບາຍ ແລະ ພິສູດມາຂ້າງເທິງນັ້ນ, ຄຳສຸພາສິດບົດນັ້ນແມ່ນແນວຄິດ, ແມ່ນບົດຮຽນຂອງຄົນຮຸ່ນກ່ອນຝາກຝັງໄວ້ ເປັນຂອງຕ້ອນອັນປະເສີດໃຫ້ແກ່ຄົນຮຸ່ນໆຕໍ່ມາຈົນຮອດປັດຈຸບັນນີ້. ມັນໄດ້ກາຍເປັນບົດຮຽນອັນລ້ຳຄ່າໃນການເຄື່ອນໄຫວດຳລົງຊີວິດປະຈຳວັນຂອງພວກເຮົາ. ດັ່ງນັ້ນ, ໃນນາມທີ່ພວກເຮົາເປັນນັກຮຽນ ຈະຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຄົນທີ່ມີສະຕິ, ລະວັງຕົວ, ມີຫຼັກໝັ້ນ ແລະ ຈະພົວພັນກັບໝູ່ຄູ່ເພື່ອນຝູງຜູ້ທີ່ດີ, ເພື່ອພ້ອມກັນປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ. ຄັດມາຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ສຽວສະຫວາດ ສິດທິໂສມ.